ແໜ້ນໜາເລີຍ ເພື່ອປ້ອງກັນໃຫ້ ນີ້ແຜ່ນແສງໂຊລາເຊວເນາະ ເບິ່ງໝູ່ບ້ານໃນຊຸມຊົນ ຊຸມຊົນໃຫຍ່ເນາະ ເວລາມີແຂກມີຄົນມາ ໂດຍສະເພາະທາງບ້ານຫ້ວຍແຫກນີ້ ເປັນໝູ່ບ້ານທີ່ມີອັດທະຍາໄສດີໆເດ້ພີ່ນ້ອງ. ແລ້ວກໍເຫັນຊາວບ້ານທີ່ກຳລັງມາແຕ່ໄຖໄຮ່ໄຖນານະ ກໍໄດ້ດູດດື່ມບັນຍາກາດທີ່ແສນຈະບໍລິສຸດ. ໜຶ່ງ ສອງ ສາມ ເຊົາ ຕະບືນເຊົາເດ້. ໂອ້. ກາບທັກທາຍສະບາຍດີ ບັນຍາກາດຍາມເຊົ້າອີກຄັ້ງໜຶ່ງ. ໃນ EP ນີ້ ບ່າວຕຸກກໍຍັງຢູ່ທີ່ບ້ານຫ້ວຍແຫກ ແຕ່ເປັນອີກໂຊນໜຶ່ງທີ່ມີຄວາມສະຫຼັບຊັບຊ້ອນ ແລະກໍເປັນໝູ່ບ້ານເກົ່າແກ່ບູຮານດັ້ງເດີມ ທີ່ຊາວບ້ານຢູ່ໃນເຂດຊົນນະບົດນີ້ ພາກັນໃຊ້ຊີວິດແບບເກົ່າແກ່ບູຮານ ຫຼືວ່າເປັນໝູ່ບ້ານແບບດັ້ງເດີມ ດັ້ງເດີມ ທີ່ບ່າວຕຸກໄດ້ມີໂອກາດເດີນທາງມາສຳຜັດ ແລະກະຖ່າຍທອດວິຖີຊີວິດຂອງຊາວບ້ານຢູ່ໃນເຂດຊົນນະບົດນີ້ ມາຝາກມາຕ້ອນທ່ານຜູ້ຊົມ. ເຊິ່ງໝູ່ບ້ານນີ້ກະເປັນໝູ່ບ້ານໃຫຍ່ພໍສົມຄວນທ່ານຜູ້ຊົມເນາະ. ໃນເມື່ອກ່ອນນີ້ເຂົາເຈົ້າຈະພາກັນອາໄສຢູ່ທາງດ້ານໃນນີ້ ແລະກະຫຼາຍຟ້າຫຼາຍປີ ປະຊາກອນກໍເລີ່ມຂະຫຍາຍຕົວຂຶ້ນເນາະ ເພາະວ່າມີຄົນເອົາລູກເອົາເມຍເນາະ ຍ້າຍເຂົ້າມາ ຫຼືວ່າຂັບເຄື່ອນອອກໄປເນາະ ຍ້າຍອອກໄປຢູ່ບ້ານອື່ນເມືອງອື່ນ ແລ້ວກະຍັງຢູ່ນີ້ຢູ່ ແລ້ວກະຈາກເຮືອນທີ່ວ່າມີລູກຫ້າຄົນຫົກຄົນ ເຂົາເຈົ້າກໍສ້າງຄອບຄົວ ແລ້ວກໍຂະຫຍາຍພື້ນທີ່ ຫຼືວ່າຂະຫຍາຍເຮືອນຂະຫຍາຍຊານອອກໄປ ຈາກບ່ອນທີ່ຢູ່ກຸ່ມກ້ອນ ກໍຂະຫຍາຍອອກໄປຕາມເສັ້ນທາງ ດັ່ງທີ່ທ່ານຜູ້ຊົມໄດ້ເຫັນນຳກັນ. ບັນຍາກາດມື້ນີ້ເນາະ ທ່ານຜູ້ຊົມ ຈະພາທ່ານຜູ້ຊົມມາສຳຜັດບັນຍາກາດຍາມເຊົ້າ ແຕ່ບາງທີກໍອາດຈະບໍ່ເຫັນພໍ່ແມ່ປະຊາຊົນ ເນື່ອງຈາກວ່າເພິ່ນກໍເລີ່ມໄປໄຮ່ໄປນາໄປສວນ ໄປເຮັດວຽກເພື່ອຄວາມຢູ່ລອດຂອງເພິ່ນເນາະ. ອັນນີ້ກໍຄືເສັ້ນທາງເຂົ້າໝູ່ບ້ານໃຫຍ່ເລີຍ ຂ້າມຫ້ວຍໂຕນີ້ໄປກໍຈະເປັນບ້ານໃຫຍ່ຂອງເຂົາເຈົ້າ ຫຼືວ່າເປັນຊຸມຊົນໃຫຍ່ຂອງໝູ່ບ້ານຫ້ວຍແຫກເນາະ ເຊິ່ງມີສາຍນ້ຳເນາະ ດັ່ງຄລິບວິດີໂອກ່ອນໆທີ່ບ່າວຕຸກໄດ້ມາຖ່າຍ ນັ້ນກໍຄືສາຍນ້ຳຫ້ວຍແຫກ ທີ່ເປັນຊື່ເອີ້ນ ຫຼືວ່າຊື່ກ່າວຂານຂອງບ້ານຫ້ວຍແຫກ ເພາະວ່າໃນສະໄໝແຕ່ກ່ອນຈະມີໂຕແຮດ ຫຼືວ່າໂຕແລດເນາະ ພຽງໂຕດຽວທີ່ມັນຕາຍຢູ່ສາຍຫ້ວຍແຫ່ງນີ້ ເພິ່ນກໍເລີຍນຳເອົາຊື່ຂອງໂຕແຮດ ຫຼືວ່າໂຕແລດທີ່ເສຍຊີວິດນັ້ນ ມາຕັ້ງເປັນຊື່ຂອງໝູ່ບ້ານ ດັ່ງທີ່ທ່ານຜູ້ຊົມໄດ້ຮັບຮູ້ເນາະ ໄດ້ຮັບຊົມໃນວິດີໂອຂອງບ່າວຕຸກນຳກັນ. ນີ້ ສາຍຫ້ວຍກໍເປັນສາຍຫ້ວຍນ້ອຍໆເນາະ ສາຍຫ້ວຍບໍ່ໃຫຍ່. ໃນເມື່ອກ່ອນນີ້ເປັນຫ້ວຍໃຫຍ່ເດ້ ຍາມນີ້ນ້ຳຊິເຕັມເລີຍນີ້ ສັງເກດຈາກແລວນ້ຳ ຫຼືວ່າທາງນ້ຳທີ່ມັນໄຫຼໄປເນາະ ມັນຈະເປັນແມ່ນ້ຳໃຫຍ່ ແລ້ວກະເປັນແມ່ນ້ຳທີ່ນ້ຳປ່າໄຫຼຫຼາກມາແຕ່ເທິງພູເທິງຜາຫຍັງຕ່າງໆ ມັນກໍຈະກະຈາຍໄປທົ່ວບໍລິເວນ. ແຕ່ສຳຜັດມາເຖິງປັດຈຸບັນນີ້ ຫ້ວຍກໍເລີ່ມນ້ອຍລົງ ຫຼືວ່ານ້ອຍລົງພີ່ນ້ອງເນາະ. ເອົາ ນີ້ແຫຼະບັນຍາກາດຍາມເຊົ້າ ເປັນມຸມທີ່ແຕກຕ່າງເນາະ ແລ້ວກໍສົດຊື່ນ ງຽບສະຫງົບ ບໍ່ຄືຍາມຕອນແລງ. ຕອນແລງນີ້ຈະມີຜູ້ຄົນທີ່ຫຼັ່ງໄຫຼມາຈາກການເຮັດໄຮ່ເຮັດນາເຮັດສວນ ແລ້ວກໍຈະມີສຽງເນາະ ຄຶກຄື້ນ ມ່ວນຊື່ນ ໂຫ່ແຊວ ຊຸມແຊວກັນ. ແຕ່ບັນຍາກາດຍາມເຊົ້ານີ້ສຳຜັດງຽບສະຫງົບເນາະ ບໍ່ມີຜູ້ຄົນອາໄສຢູ່ເນາະ ງາດຄັນດອກຄັນໄດ ແລ້ວກໍມີແຕ່ຜູ້ເຖົ້າຜູ້ແກ່ໄປໄຮ່ໄປສວນ ຜູ້ເຖົ້າຜູ້ແກ່ຢູ່ເຮືອນເນາະພີ່ນ້ອງເນາະ. ນີ້ ແລ້ວກໍງາດຄັນໄດປະໄວ້ ນີ້ ເຮັດຈັ່ງຊີ້ນີ້ກໍຄືບໍ່ຢາກໃຫ້ໄກ່ ຫຼືວ່າສັດລ້ຽງ ໝູ ໝາ ເປັດ ໄກ່ເນາະ ໂດຍສະເພາະແມ່ນໄກ່ກັບໝາຂຶ້ນເຮືອນ ເຂົາເຈົ້າກໍຈະໃຊ້ເຊືອກງາດຄັນໄດຄືຈັ່ງຊີ້ອອກເນາະ. ນີ້ ຄວາມວ່າມັນເປັນວິຖີແທ້ໆເນາະ ຈະໃຊ້ໄມ້ລຽນລຳຈັ່ງຊີ້ມາປູ ນີ້ ໃຊ້ຕອກມາມັດ ນີ້ເນາະ ແລ້ວເອົາເສົາມາຄ້ຳ. ໂຕນີ້ບໍ່ແປກໃຈທີ່ເຂົາເຈົ້າມັດໃສ່ນີ້ເນາະ ເພື່ອເວລາຂຶ້ນເຮືອນ ຫຼືວ່າລົງເຮືອນ ຜູ້ເຖົ້າຜູ້ແກ່ເຂົາເຈົ້າຈະອາໄສຈັບໄມ້ນີ້ເນາະ ຈັບໄມ້ນີ້ເພື່ອບໍ່ໃຫ້ຕົກເຮືອນຕົກຊານ ຫຼືວ່າຕົກຄັນໄດ. ອັນນີ້ຄືພູມປັນຍາແບບພື້ນບ້ານເນາະ. ຊານກໍຈະເປັນຊານໄມ້ຄືຈັ່ງຊີ້ນະ ນີ້ ອັນນີ້ເປັນຊານໄມ້ ພຸງໄມ້ພາງ ໄມ້ກົມພີ່ນ້ອງ. ນີ້ ຝາເຮືອນກໍຊິເປັນແບບເປັນຝາໄມ້ແປ້ນ ປ່ອງຢ້ຽມກໍຈະສານໄມ້ກວບເອົາເນາະ ເປັນປ່ອງຢ້ຽມ. ສ່ວນຫຼາຍນີ້ເຮືອນເຂົາເຈົ້ານີ້ຈະເຮັດຈັ່ງຊີ້ແຫຼະ ໃນສະໄໝແຕ່ກ່ອນນະ ໃສ່ປ່ອງດຽວ. ທຸນບ້ານນີ້ເຂົາເຈົ້າກໍຈະເປັນບ່ອນໄວ້ລົດລາງຍານພາຫະນະ ຫຼືວ່າບ່ອນຕາກເຄື່ອງຂອງເຂົາເຈົ້າ ແລ້ວກໍບ່ອນເກັບຟືນຢູ່ໃຕ້ທຸນບ້ານ ຫຼືວ່າໃຕ້ຕາລ່າງບ້ານ ຕາລ່າງເຮືອນ. ມາສຳຜັດບັນຍາກາດທາງດ້ານນີ້ ທາງດ້ານນີ້ທ່ານຜູ້ຊົມອາດຈະໄດ້ຮັບຮູ້ ຫຼືວ່າໄດ້ຮັບຊົມແລ້ວເນາະ. ທາງດ້ານນີ້ລົງໄປນັ້ນຈະເປັນບ່ອນຊົມໃຊ້ນ້ຳ ບ່ອນອາບນ້ຳຈະຢູ່ທາງດ້ານລຸ່ມ ບ່ອນກິນນ້ຳ ຕັກນ້ຳຈະຢູ່ທາງດ້ານເທິງ. ຊາວບ້ານເຂດນີ້ຈະພາກັນມາຕັກນ້ຳອາບນ້ຳຢູ່ນີ້ເນາະ. ນີ້ ອັນນີ້ຄື ເລົ້າເຂົ້າ ຫຼືວ່າຍຸງຂ້າວເນາະ ຍຸງຂ້າວຂອງເຂົາເຈົ້າ. ທາງດ້ານລຸ່ມກໍເປັນບ່ອນລ້ຽງໝູ ລ້ຽງໝູ ຄັດແຍກເນາະ ເອົາລູກອອກຈາກແມ່ມັນ. ນີ້ ມຸງໃບຕອງຄໍນີ້ ສວຍໆງາມໆ ແໜ້ນໜາຖາວອນເນາະ. ມຸງແບບແໜ້ນໜາເລີຍ ເພື່ອປ້ອງກັນໃຫ້ມັນໄດ້ຫຼາຍຟ້າຫຼາຍປີເນາະ ຫຼືວ່າໃຫ້ມັນໄດ້ຫຼາຍປີ. ນີ້ມີກະແຈໃສ່ຄົບຊຸດ ເປັນເຮືອນແບບຊົງບູຮານເນາະ. ນີ້ມີກະແຈໃສ່ພ້ອມ ເພື່ອປ້ອງກັນຄົນຂີ້ລັກຂະໂມຍ. ເຂົາເຈົ້າຊື້ແຍງມາໃສ່ມາປູ ແລ້ວກໍເອົາເຂົ້າໄປຖອກຢູ່ດ້ານໃນ. ນີ້ ອັນນີ້ຄືຝີໄມ້ລາຍມືຂອງຊາວບ້ານ ໃນການປຸກສ້າງເລົ້າເຂົ້າ ຫຼືວ່າເຮືອນຊານ. ເປົາທີ່ທ່ານຜູ້ຊົມແນມເຫັນນະ ເປັນເປົາສີເຫຼືອງສີຫຍັງນັ້ນ ກໍຄືເປົາຮຳຂອງເຂົາເຈົ້າເນາະ ທີ່ເຂົາເຈົ້າຕຳເຂົ້າໄດ້ຮຳມາ ເຂົາເຈົ້າກໍຈະໄປເກັບຮັກສາໄວ້ຢູ່ນັ້ນ ແລ້ວກໍແບ່ງທະຍອຍຄ່ອຍເກືອສັດລ້ຽງຂອງເຂົາເຈົ້າເນາະ. ແຕ່ສັດລ້ຽງນີ້ຫຼາຍເນາະ ຢູ່ໃນໝູ່ບ້ານນີ້ ແຕ່ເຂົາເຈົ້າຈື່ໄດ໋ ຈື່ຂອງໃຜຈື່ຂອງມັນ. ອັນນີ້ຄືຄວາມຈື່ຈຳ ຫຼືວ່າຊິນເຄີຍກັບສັດຂອງເຂົາເຈົ້າ ແລະ ສັດມັນກໍຈື່ເຈົ້າອີກ ພີ່ນ້ອງເນາະ. ນີ້ຄືເຮືອນຊານຂອງເພິ່ນ. ນີ້ທາງດ້ານອັນນີ້ເຂົາເຈົ້າກໍບໍ່ໄດ້ຢູ່ລ້າໆ ບໍ່ໄດ້ປຸກແຕ່ເຮືອນ ເຂົາເຈົ້າກໍຈະປຸກສວນ ຫຼືວ່າເຮັດສວນເນາະ ເພື່ອຈະປູກຜັກ ມີຊີຊໍ ໄວ້ຢູ່ໄວ້ກິນ. ນີ້ເດ້ ເຮັດຄ້າງໝາກຟັກ ຄ້າງໝາກອຶ ແລ້ວກໍຈະປູກຜັກ. ນີ້ຈະມີສວນຜັກ ນີ້ ມີສວນຜັກ ມີຊີຊໍ ນີ້ ໂອ້ ມີວັນຈອດ ມີເຄື່ອງຂອງຄົບເລີຍເນາະ ຢູ່ໃນນີ້ ຫຼາຍເຕີບ. ສະບາຍດີ ເຮືອນເຈົ້າບໍ່ນີ້? ໂອ້ ນີ້ພີ່ນ້ອງ ອັນນີ້ເຮືອນນັກຮຽນເດ້ພີ່ນ້ອງເນາະນີ້. ເອີ ເອົາມາຢູ່ພີ້ເລີຍເຈົ້າເນາະ. ນີ້ ອັນນີ້ຄືເຮືອນຊານຂອງເພິ່ນເນາະ ໃຊ້ໂຊລາເຊວເອົາເນາະນີ້ເນາະ. ເອີ ນີ້ແຜ່ນແສງໂຊລາເຊວເນາະ. ເບິ່ງນັກຮຽນກໍຈົນໄດ້ລູກ ໄດ້ລູກຈັກຄົນແລ້ວເຈົ້າ? ກໍສອງຄົນ. ສອງຄົນ. ເອີ ລ້ຽງນົກອີກເນາະນີ້ເນາະ. ພຸ້ນ ລ້ຽງນົກອີກ ນົກອີສັງອັນນີ້? ບໍ່ຈັກເລີຍ ມັນໃສ່ໃນ ນົກອຽງ ນົກອຽງ. ເອີ ບໍ່ໄດ້ເນາະຜູ້ຍິງເນາະ. ບໍ່. ບໍ່ໄດ້ໄປໄຮ່ບໍ່ມື້ນີ້? ບໍ່. ຢູ່ເຮືອນພັກຜ່ອນ. ແມ່ນ. ຈານໄປເລາະກ່ອນເດີ ເລາະຕໍ່ກ່ອນ. ນີ້ ໂອ້ຍ ຄິດວ່າເຮືອນຜູ້ໃດ ທີ່ຈິງກໍເປັນເຮືອນນັກຮຽນຂອງບ່າວຕຸກນີ້ແຫຼະ ແຕ່ສະໄໝມາສິດມາສອນຢູ່ນີ້ເນາະ. ເພິ່ນກໍຈົນໄດ້ລູກສອງຄົນໃຫຍ່ໝົດແລ້ວ. ນີ້ ອັນນີ້ຄືໝູ່ບ້ານໃນຊົນນະບົດພີ່ນ້ອງເນາະ ເປັນໝູ່ບ້ານດັ້ງເດີມ. ເຂົາເຈົ້າກໍອອກເຮືອນອອກຊານ ແລ້ວກໍພາກັນປຸກເຮືອນປຸກຊານແບບເກົ່າແກ່ດັ້ງເດີມບູຮານນີ້ ຂະຫຍັບຂະຫຍາຍອອກ. ນີ້ ແຕ່ກ່ອນມັນກໍຈະເປັນປ່າຄືຈັ່ງຊີ້ເນາະ ແລະ ຫຼັງຈາກນັ້ນເຂົາເຈົ້າກໍຂະຫຍັບມາເພື່ອຈະປຸກເຮືອນປຸກຊານ ແລ້ວກໍເລີ່ມຂະຫຍາຍພື້ນທີ່ກາຍເປັນໝູ່ບ້ານໃນຊຸມຊົນ ຊຸມຊົນໃຫຍ່ເນາະ ແລ້ວກໍຂະຫຍາຍ ຂະຫຍາຍ ຂະຫຍາຍອອກໄປພຸ້ນ. ລູກຫຼານເຂົາເຈົ້າແຮ່ງຫຼາຍ. ເອົາ ກິນ ກິນ. ຈ້າ ຈ້າ ຈ້າເຈີ ກິນແລ້ວ ຂອບໃຈ. ເພິ່ນຮ້ອງກິນເຂົ້າ. ອັນນີ້ຄືການສະແດງວິໄສທັດເນາະ ຄວາມມີນ້ຳໃຈເນາະ ຂອງຊາວບ້ານໃນຊົນນະບົດ ຫຼືວ່າເອີ້ນວ່າມາລະຍາດທາງສັງຄົມເນາະ ຢູ່ໃນເຂດຊົນນະບົດເນາະ ຈະແຕກຕ່າງໄປຈາກໃນເມືອງ. ເວລາມີແຂກມີຄົນມາ ໂດຍສະເພາະທາງບ້ານຫ້ວຍແຫດນີ້ ເປັນໝູ່ບ້ານທີ່ມີອັດທະຍາໄສດີໆເດ້ພີ່ນ້ອງເອີຍ. ເພາະວ່າມີແຂກຕ່າງບ້ານຕ່າງເມືອງມານີ້ ເຂົາເຈົ້າຈະຮ້ອງຖາມ ກິນເຂົ້າບໍ່? ມາເດີກິນເຂົ້າ ອີ່ຫຍັງປະມານນີ້. ມີແຕ່ເຂົ້າຕິບໜຶ່ງເນາະ ຫຼືວ່າແຈ່ວຖ້ວຍໜຶ່ງ ເຂົາເຈົ້າກໍມາຍໍມາໃຫ້ເຮົາກິນ. ອັນນັ້ນສະແດງເຖິງຄວາມມີນ້ຳໃຈ ມາລະຍາດທາງສັງຄົມເນາະ. ໂອ້ ທາງນັ້ນເລີ່ມໄປຫາກິນແລ້ວເດ້ພີ່ນ້ອງ. ນີ້ ເລີ່ມໄປຫາຢູ່ຫາກິນ. ນີ້ ມີກະຫຍັງຂັດ ຂັດກະຫຍັງແລ້ວກໍໄປລະ. ໂອ້ ເລີ່ມໄປຫາຢູ່ຫາກິນເນາະ ໃນວັນວ່າງໆ ຫຼືວ່າວັນພັກຜ່ອນຂອງຊາວບ້ານເພິ່ນ. ອັນນີ້ຄືຄວາມດຸໝັ່ນຂະຫຍັນພຽນຂອງຊາວບ້ານຫ້ວຍແຫດເນາະ. ໄປທາງໃດ? ໄປໃສນີ້? ໄປຫາກິນບໍ່? ເອີ ຫາລູກໄມ້. ເອີ ບໍ່ໄດ້ດຳນາ ບໍ່ໄດ້ໄຖນາ ແລ້ວກໍໄປຫາລູກໄມ້ເນາະ. ໄປຫາຢູ່ຫາກິນລະ. ນີ້ພີ່ນ້ອງເອີຍ ພຸ້ນ ຍໍອອກແລ້ວເດ້. ນີ້ ຫ້ອຍໄວ້ ຢ້ານເປັດຢ້ານໄກ່ຂຶ້ນເຮືອນ. ເລີ່ມໄປແລ້ວ. ນີ້ ເຮືອນນີ້ຄືກັນພີ່ນ້ອງເນາະ ບໍ່ມີຄົນ ອາດຊິມີເດັກນ້ອຍຢູ່ນີ້ ສຽງດັງແກັກໆໆໆຢູ່ນະ. ເດັກນ້ອຍຈະຢູ່ ສ່ວນພໍ່ແມ່ຈະໄປວຽກໄປງານ ໄປໄຮ່ໄປສວນໝົດເດ້. ເຮົາກໍຈະເຫັນແຕ່ໝູ່ບ້ານ. ຖ້າຢາກເຫັນຊາວບ້ານຕ້ອງມາແຕ່ເຊົ້າໆເນາະ, ເຊົ້າກໍເຊົ້າອີ່ຫຼີ ປະມານ 5-6 ໂມງເນາະ. ຖ້າສວຍຮອດ 7 ໂມງຄືຈັ່ງຊີ້ແລ້ວກໍຈະເລີ່ມເຫັນແຕ່ເຮືອນແຕ່ຊານພຸ້ນແຫຼະ, ຈະບໍ່ເຫັນຊາວບ້ານເພິ່ນຢູ່. ອັນນີ້ຄືບັນຍາກາດວິຖີຊີວິດທີ່ລຽບງ່າຍພີ່ນ້ອງເນາະ ທີ່ເກັບເອົາມາຝາກມາຕ້ອນທ່ານຜູ້ຊົມທຸກໆທ່ານ. ແຕ່ລະຫຼັງຄາເຮືອນເຮົາຈະເຫັນເນາະ ແຜ່ນໂຊລາເຊວທີ່ຊາວບ້ານເພິ່ນໃຊ້ເນາະ ເປັນແສງສະຫວ່າງ. ອັນນີ້ຄືໝູ່ບ້ານໃນຊົນນະບົດ. ໄປພີ່ນ້ອງ ບັນຍາກາດຍາມເຊົ້າ ພາທ່ານຜູ້ຊົມເລາະອີກເທື່ອໜຶ່ງ. ນີ້ ໂອ້ ມີໂຮງສີແລ້ວຫຼັງນີ້ເນາະ, ມີໂຮງສີມຸງໃບຕອງຄໍ້. ນີ້ ໜານຜັກເພິ່ນກໍເອົາກະຊາມໂປດກະຊາມຂາດມາເຮັດເປັນບ່ອນປູກຜັກເນາະ ເປັນພູມປັນຍາຂອງຊາວບ້ານ. ອັນນີ້ກໍຄືເຮືອນພໍ່ນັກຮຽນຂອງບ່າວຕຸກ. ບ້ານສວນ ໂດຍ ເຮັດອີ່ຫຍັງນັ້ນ? ເຮັດຫຍັງ? ລ້າງກະຊາມ. ລ້າງກະຊາມ. ຢູ່ເຮືອນແລ້ວເນາະເຈົ້າເນາະ. ເອົາຫຼານບໍ່? ເອົາຫຼານ ບໍ່ໄດ້ເອົາຫຼານລະ ເຖົ້າແລ້ວ. ເຖົ້າແລ້ວເນາະ. ບໍ່ໄດ້ເຮັດຫຍັງແລ້ວ. ໂດຍ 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 ຢູ່ເຮືອນຊື່ໆເນາະ. ເຈັບຫຼັງເຈັບແອວ. ເຖົ້າແກ່ແລ້ວກໍແນວນັ້ນແຫຼະເນາະ. ນີ້ພີ່ນ້ອງ ຢູ່ເຮືອນຢູ່ຊານ. ນີ້ ສ່ວນທາງນັ້ນກຳລັງພາກັນຫຼິ້ນການລະເລ່ນແບບຊົນນະບົດພື້ນບ້ານເນາະ. ນີ້ ເຮືອນຊານຂອງເພິ່ນກໍຊິປະມານນີ້. ນີ້ເຂົາເຈົ້າເລີ່ມ ສົງໄສມາແຕ່ໄຖໄຮ່ໄຖນາເນາະ, ໄຖນາແລ້ວກໍເລີ່ມເຂົ້າມາ. ນີ້ ອັນນີ້ເປັນຊຸມຊົນໃນໝູ່ບ້ານໃນຍາມເຊົ້າໆ. ໝູ່ບ້ານໃນຊົນນະບົດຊິປະມານນີ້ພີ່ນ້ອງເອີຍ. ແຕ່ໝູ່ບ້ານນີ້ມີນາ ເຂົາເຈົ້າກໍຕ້ອງມີລົດໄຖເນາະ, ມີລົດໄຖ ໄຖນາພ້ອມນີ້. ນີ້ ອັນນີ້ເປັນຊຸມຊົນໃຫຍ່ພີ່ນ້ອງ, ຊຸມຊົນໃຫຍ່ໃນຊົນນະບົດເລີຍ. ເຮືອນຊານຂອງເພິ່ນຈະປຸກຕາມພຸ້ນນະ ສັນພູສັນເຂົາ. ນີ້ ອັນນີ້ຄືທາງເຂົ້າ ແລ້ວກໍມີການລະເລ່ນຂອງຊາວບ້ານ. ດຽວຈະພາທ່ານຜູ້ຊົມຍ່າງຂຶ້ນໄປຊົມບັນຍາກາດທາງດ້ານເທິງເນາະ. ອ້າວ ແມ່ແປງນີ້ບໍ່ໄດ້ໄປຫາກິນບໍ່? ເອົາຫຼານບໍ່? ໂອ້ ອີເຈົ້າເນາະ. ເອົາຫຼານຢູ່ເຮືອນ ເຖົ້າແກ່ແລ້ວ. ນັ້ນແຫຼະ ເຂົາໃຫ້ເອົາຫຼານ. ນີ້ພີ່ນ້ອງ ອັນນີ້ກໍເຂົາເຈົ້າປຸກຢູ່ທາງດ້ານເທິງເລີຍເດ້. ແຕ່ກ່ອນມັນເປັນພູແຖວນີ້. ນີ້ເຂົາເຈົ້າປຸກ ເຂົາເຈົ້າກໍຈະສ້າງສວນຜັກເນາະ, ມີສວນພືດຜັກສວນຄົວໄວ້ຢູ່ໄວ້ກິນ. ນີ້ ເພາະວ່າດິນແຖວນີ້ມັນດິນງາມ ດິນໂພນຢູ່ ແຕ່ວ່າມັນເປັນດິນງາມ. ນີ້ບໍ່ໄດ້ຈຳເປັນຕ້ອງຫົດຜັກເນາະ, ກໍມີແນວຢູ່ແນວກິນ. ເຮົາຍ່າງມາທາງດ້ານເທິງ ເຮົາກໍຈະໄດ້ເຫັນພາບມຸມສູງເນາະ, ການລະເລ່ນຂອງຊາວບ້ານໃນຊົນນະບົດ ທີ່ເຮົາໄດ້ມາສຳຜັດບັນຍາກາດຄືຈັ່ງຊີ້ນີ້. ທາງດ້ານລຸ່ມເຫັນການລະເລ່ນເນາະ, ການແຂ່ງເກີບຂອງຊາວບ້ານ ຂອງນ້ອງນ້ອຍໃນຊົນນະບົດນີ້, ແລ້ວກໍເຫັນຊາວບ້ານທີ່ກຳລັງມາແຕ່ໄຖໄຮ່ໄຖນານະ. ນີ້ຄືຮູບພາບມຸມສູງໆເນາະ, ເປັນອີກມຸມໜຶ່ງທີ່ເຮົາມາຢືນຢູ່ຈຸດສູງສຸດ ແລ້ວເຮົາຈະເຫັນວິຖີຊີວິດ ການດຳລົງຊີວິດຂອງເຂົາເຈົ້າໃນເຂດຊົນນະບົດນີ້ ກໍຊິປະມານນີ້ພີ່ນ້ອງ. ຜູ້ຢູ່ເທິງນີ້ກໍຊິເປັນພະເອກໜ້ອຍໜຶ່ງ ແຕ່ວ່າຄິດງໍແຕ່ຍ່າງຂຶ້ນເນາະ, ຍ່າງລົງນີ້ບໍ່ປານໃດ. ຍ່າງຂຶ້ນນີ້ ໂອ້ຍ ເມື່ອຍພີ່ນ້ອງເອີຍ. ດັ່ງທີ່ບ່າວຕຸກຍ່າງພາທ່ານຜູ້ຊົມເລາະນີ້ລະ, ຍ່າງມາແຕ່ພຸ້ນ ຫົວບ້ານຈົນທ້າຍບ້ານເລີຍ. ນີ້ ໄປນີ້ກໍຈະເປັນເທິງພູເດ້ນີ້, ນີ້ເປັນພູ ເປັນພູດິນເນາະ. ເຂົາເຈົ້າກໍຈະປູກໝາກເນ ປູກໝາກນັດ. ນີ້ກໍຂຸດເຈາະລົງໃຫ້ມັນພຽງ, ຫຼັງຈາກນັ້ນກໍມາຕັ້ງເຮືອນຕັ້ງຊານໃສ່. ແນມລົງໄປກໍເຫັນບັນຍາກາດສວຍງາມຂອງໝູ່ບ້ານເນາະ. ທີ່ຟາກນັ້ນກໍຈະມີພູຕັນພູອັດໄວ້ເລີຍເນາະ. ອັນນີ້ຊິເປັນເລົ້າເຂົ້າ, ເລົ້າເຂົ້າກໍເປັນເລົ້າໃຫຍ່, ຖືວ່າເລົ້າໃຫຍ່ເລົ້າຄັກ, ສະແດງເຖິງຄວາມດຸໝັ່ນຂະຫຍັນພຽນຂອງຊາວບ້ານຢູ່ໃນເຂດນີ້ ທີ່ບໍ່ໄດ້ລົດລະຄວາມພະຍາຍາມເນາະ, ພາກັນເຮັດພາກັນສ້າງສາພັດທະນາແທ້ໆເລີຍນີ້. ນີ້ ອັນນີ້ຄືໝູ່ບ້ານໃນຊົນນະບົດ, ເປັນໝູ່ບ້ານທີ່ ເດີນທາງມາແລ້ວມີຄວາມປະທັບໃຈ. ໄປ ດຽວຈະພາທ່ານຜູ້ຊົມຂຶ້ນໄປສຳຜັດບັນຍາກາດມຸມສູງສຸດທາງດ້ານເທິງ ຫຼືວ່າເປັນຈຸດເຊັກອິນເນາະ ຂອງຫ້ວຍແຮດ ຫຼືວ່າເປັນຈຸດແລນມາກຂອງຫ້ວຍແຮດເລີຍ. ເຮົາຂຶ້ນມາເຮົາຈະໄດ້ສຳຜັດບັນຍາກາດດີໆ ນີ້ ເລີ່ມເຫັນວິວແລ້ວ ນີ້ ເລີ່ມເຫັນວິວສວຍໆງາມໆຂອງໝູ່ບ້ານ. ຂຶ້ນມາແລ້ວເກີດຄວາມປະທັບໃຈພີ່ນ້ອງ. ນີ້ ບັນຍາກາດສວຍໆງາມໆຄືຈັ່ງຊີ້ ທີ່ປະຕຸກໄດ້ເດີນທາງເກັບເອົາມາຝາກມາຕ້ອນ ເປັນຮູບພາບມຸມສູງຂອງໝູ່ບ້ານ ແລະ ເຮືອນເພິ່ນນີ້ກໍຈະຕັ້ງຢູ່ເນີນພູເດ້ເນາະ. ຄັກ ບັນຍາກາດເຮືອນນີ້ເນາະ. ບ້ານຊວນ ຈະໂດຍບໍ່? ຈະໂດຍ ຈັດແລ້ວເວີຍ. ຈະຖ່າຍກູບລີ ບໍ່ໄດ້ໄປໄຮ່ບໍ່ມື້ນີ້? ບໍ່ໄດ້ໄປເນາະ ພັກຜ່ອນ. ເສຍຫຍ້າແລ້ວລະບໍ່? ແລ້ວແລ້ວ ແລ້ວແລ້ວ. ເສຍຫຍ້າເສຍຄາແລ້ວແລ້ວເນາະ. ຕຳເຂົ້າແລ້ວບໍ່? ຕຳເຂົ້າແລ້ວແຕ່ເຊົ້າເລີຍບໍ່? ຕຳເຂົ້າແຕ່ລະຊີນ. ໂອ້ ມີໂຮງສີແລ້ວ ສະບາຍແລ້ວເນາະບັດນີ້ເນາະ. ຜົວຊື້ໂຮງສີໃຫ້ແລ້ວເນາະ ເມຍກໍບໍ່ໄດ້ຕຳອີກ. ຄັກແຫຼະ ຄັກແຫຼະ ສະແດງວ່າຜົວນີ້ແພງເມຍໄດ໋ເນາະ ແມ່ນບໍ່? ນີ້ພີ່ນ້ອງ ອັນນີ້ຄືວິຖີຊີວິດຂອງເຂົາເຈົ້າເນາະ. ລູກຫຼານໄປໃສໝົດແລ້ວ ລູກຫຼານ? ໄປຫຼິ້ນແລ້ວເນາະ. ຢູ່ມື້ນີ້ເພິ່ນພັກຜ່ອນຢູ່ເຮືອນເນາະ ຊົມທຳມະຊາດນີ້. ໂອ້ ຄັກ ສະອອນມາບ້ານເຈົ້ານີ້ ສະອອນເຮືອນເຈົ້າ. ໂອ້ ໄອເດຍເຈົ້າກໍບໍ່ທຳມະດາເນາະ ມາຕັ້ງຢູ່ທາງດ້ານເທິງເລີຍ. ສະອອນຕະກອກຕັງແລກເດ້. ລຳບາກແຕ່ຕອນຂົນໄມ້ຂຶ້ນມາເນາະ ແມ່ນບໍ່? ຕອນຂົນໄມ້ຂຶ້ນມານີ້ລຳບາກເນາະ. ບາກເອີຍ. ບັດມາປຸກແລ້ວກໍຢູ່ແລ້ວກໍສະບາຍຈົນເທິນຢູ່ແມ່ນບໍ່? ແຕ່ກໍຫຍຸ້ງຍາກຕອນລົງໄປຕັກນ້ຳເນາະ. ນ້ຳຕອນລົງໄປຕັກຢູ່ລຸ່ມແມ່ນບໍ່? ໃຫ້ລູກເຕົ້າແລ້ວເນາະໄປຕັກເນາະ. ໂພເບະນີ້ບໍ່ໄດ້ໄປຕັກແລ້ວເນາະ ໃຫ້ລູກອອກກຳລັງກາຍເນາະ. ຍ່າງຂຶ້ນຍ່າງລົງ ຍ່າງຂຶ້ນຍ່າງລົງ. ອັນນັ້ນນະ ເລົ້າເຂົ້າເຈົ້າບໍ່ຢູ່ລຸ່ມນະ? ພຸ້ນ ພີ່ນ້ອງ ເລົ້າເຂົ້າເພິ່ນຈະຢູ່ລຸ່ມພຸ້ນເດ້. ສ່ວນຫຼາຍເຫັນລູກສາວເພິ່ນໄປຕັກ ຕັກແລ້ວກໍຈະເອົາຂຶ້ນມາສີເນາະ ເອົາມາສີນະ ມາສີຢູ່ເທິງບໍ່? ໂຮງສີຢູ່ເທິງເລີຍເນາະ. ນີ້ພີ່ນ້ອງ ຢາກກິນປູກິນປາແລ້ວລົງໄປພຸ້ນແຫຼະເນາະ ຫ້ວຍພຸ້ນແຫຼະເນາະ. ໄປຫາຊ້ອນປູຊ້ອນປາເນາະ. ລູກສາວໄປໃສແລ້ວ ລູກສາວເຈົ້າ? ລູກສາວກໍໄປເລີຍ. ໄປເລີຍແລ້ວ. ລູກສາວເພິ່ນໄປຫຼິ້ນແລ້ວພີ່ນ້ອງເອີຍ ຢູ່ທາງດ້ານລຸ່ມພຸ້ນ ຄືຊິແມ່ນພຸ້ນແຫຼະເນາະ ບ່ອນເຂົາຫຼິ້ນພຸ້ນແຫຼະເນາະ. ນີ້ ອັນນີ້ຄືບັນຍາກາດພີ່ນ້ອງ ບັນຍາກາດສວຍໆງາມໆ ຍາມເຊົ້າ ບັນຍາກາດດີ ວິຖີຊີວິດຄັກພີ່ນ້ອງເນາະ. ນີ້ ບັນຍາກາດດີໆເລີຍ ໃນໝູ່ບ້ານຫ້ວຍແຮດ ໃນວິດີໂອນີ້ ເດີນທາງມາແລ້ວບໍ່ຢາກລົງພຸ້ນລະ ເພາະວ່າໄດ້ດູດດື່ມບັນຍາກາດທີ່ແສນຈະບໍລິສຸດ ມີປ່າເຂົາລຳເນົາໄພເນາະ ພູເຂົາທີ່ສະຫຼັບຊັບຊ້ອນ ມີປ່າໄມ້ທີ່ອຸດົມສົມບູນເນາະ ທີ່ສວຍງາມຄືຈັ່ງຊີ້ ໄດ້ຂຶ້ນມາສຳຜັດແລ້ວກໍບໍ່ຢາກລົງເນາະ. ຢາກມານັ່ງຈິບກາເຟເບົາໆເນາະ ຟັງສຽງນົກສຽງໜູ ແລ້ວກໍເບິ່ງວິຖີຊີວິດຂອງຊາວບ້ານໃນເຂດຊົນນະບົດຄືຈັ່ງຊີ້. ນີ້ ຄືເອື້ອຍເພິ່ນນີ້ກໍຖືວ່າບໍ່ທຳມະດາເນາະ ເອື້ອຍອ້າຍເພິ່ນນີ້ຖືວ່າຢູ່ກັບໝູ່ບ້ານທີ່ມີວິວສວຍງາມເນາະ ຕັ້ງເຮືອນປະງານຕະການຕາເລີຍພີ່ນ້ອງເນາະ ຢູ່ທາງດ້ານເທິງເປັນຈຸດເດັ່ນສູງສຸດ ນີ້ທາງດ້ານເທິງ ຫຼືວ່າມຸມທາງດ້ານເທິງເນາະ ທີ່ໃຜໄດ້ມາສຳຜັດເນາະ ໂອ້ ເກືອບຕົກ ໃຜໄດ້ມາສຳຜັດບັນຍາກາດຄືຈັ່ງຊີ້ແລ້ວຈະຕິດໃຈເນາະ ເພາະວ່າເປັນໝູ່ບ້ານ ບັນຍາກາດວິຖີຊີວິດທີ່ຫາທ່ຽວຫາຊົມຍາກ ແລ້ວກະຄ່ອນຂ້າງຈະຫາເວລາມາທ່ຽວມາຊົມນີ້ຍາກໆ ໃນການເດີນທາງມາສຳຜັດບັນຍາກາດຄືຈັ່ງຊີ້. ບ່າວຕຸກເດີນທາງມາແລ້ວຮູ້ສຶກວ່າປະທັບໃຈຫຼາຍນະ ນະພີ່ນ້ອງ ມີໝູ່ບ້ານແບບດັ້ງເດີມບູຮານເນາະ. ອ້າວ ຜົວຍັງມາຫາເມຍອີກແຫຼະ ຍັງມາອີກຜົວນັ້ນ ບໍ່ມີເດ້ ຖ້າເຈົ້າຊິມີຮູບແບບນີ້ໄດ໋. ໄວ້ຂ້ອຍຊິຖ່າຍໃຫ້ເດີ. ພຸ້ນ ຖ້າເຈົ້າເຮັດແນມໄປພຸ້ນ ແນມເບິ່ງທຳມະຊາດງາມໆພຸ້ນ. ນີ້ໆ ແນມເບິ່ງຜົວພຸ້ນແຫຼະ. ໜຶ່ງ ສອງ ສາມ. ອ້າວ ຜົວຫອມແກ້ມເມຍ. ອ້າວ ພີ່ນ້ອງເບິ່ງ ເບິ່ງ ເບິ່ງ ເອົາ ຊິຖ່າຍໃຫ້ເພິ່ນແຫຼະ ໃຫ້ເພິ່ນເບິ່ງເດີວ່າບ້ານເພິ່ນນີ້ງາມບໍ່ເນາະ. ເອົາເດີ ເອົາ ຍິ້ມ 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 ນີ້ ແນມກ້ອງພີ້ ແນມກ້ອງ ສອງຄົນເລີຍ. ໜຶ່ງ ສອງ ຍິ້ມແຫຼະ ກະຈັງນະ. ເອົາເບິ່ງບາດນີ້ ເບິ່ງດູແມ່ນຕິ ອັນຍິງລະ ຢ່າເຊົາ ເຊົາ ຕະບືນເຊົາເດ້. ໂອ້ ງາມບໍ່? ອໍເນາະ ກະຖ່າຍແຕ່ຮູບ ເຈົ້າແຕ່ຮູບ. ໂອ້ຍ ຍິງຫົງນີ້ ກັກເນາະ ນີ້ ປະລະປະລະໄກແມ່ນໝົດໄກ. ເຂົາເອີ້ນວ່າຄົນມີຄວາມສຸກອັນນີ້ເນາະ ມີຄວາມສຸກເດ້ນີ້ໄດ໋ເນາະ ໄດ້ສຳຜັດບັນຍາກາດວິຖີຊີວິດດັ້ງເດີມ ຄັກເນາະ. ບໍ່ໄດ້ໄປຫາໝາກຄໍບໍ່ປີນີ້? ຍັງເນາະ ໝາກຄໍຍັງບໍ່ເປັນເນາະ. ເອົາຍວມໜຶ່ງ ຍັງເນາະ. ແຕ່ວ່າເປັນແລ້ວແມ່ນບໍ່? ເດືອນ 2 ເດ້. ໂອ້ ຍັງ ຍັງ ຍັງບໍ່ແກ່ເນາະ. ເດືອນ 2 ເນາະ. ເດືອນ 2 ເດືອນ 2 ມາ ຂ້ອຍຊິມາເອົາອີກ ເດືອນ 2 ນີ້ ເອົາມາເຜື່ອຂ້ອຍເດີ. ຂ້ອຍຊິມານອນຢູ່ພີ້. ອັນເທົ່າເດ້ ຄຸກຄຸງ ບໍ່? ເອົາຍວມໜຶ່ງ ເພິ່ນຍວມໜຶ່ງ. ຍັງບໍ່ທັນແກ່ເພິ່ນວ່າເນາະ. ໂອ້ ມານີ້ ຄັກເອີຍນີ້ ມານີ້ ມານອນຢູ່ນີ້ເລີຍນີ້ ກາງເຕັນນອນຢູ່ນີ້ ກາງເຕັນແລ້ວກໍແລະນະ ກາງເຕັນ ຂຸດກໍໄດ້ນີ້ ຂຸດຫຼັກແລ້ວກໍເອົາເປແຂນ ນອນຢູ່ເທິງນີ້ເລີຍ ຕື່ນເຊົ້າມາປູສາດ ຂຸດຕະແລະກະໂກລ ຂຸດ ຂຸດໄປຕາມນີ້ແຫຼະ. ນັ້ນເດ ກົກໄມ້ນີ້ຢ່າບັກເດີ ບັກແລ້ວບໍ່ ຊິບັກບໍ່ນະ? ເອົາເວັນນັ້ນເດີ ນີ້ພໍດີແລ້ວນະ ມັດແຂນອູ້ນະ. ໂອ້ ຄັກຂະໜາດ ມີອີກຕົ້ນໜຶ່ງເນາະ ຄັກເລີຍນີ້ພີ່ນ້ອງ. ນີ້ກະຕື່ນເຊົ້າມາແລ້ວກະ ເຈົ້າກໍເປັນຜູ້ຕົ້ມນ້ຳ ຂ້ອຍກໍຊື້ກາເຟມາ ແລ້ວກໍເອົາແກ້ວຈອກມາ ແລ້ວກໍມາຄົນກາເຟ ຊົງກາເຟ ແລ້ວກໍຈິບຍາມເຊົ້າ ແລ້ວກໍແນມເບິ່ງທຳມະຊາດ ນີ້ກໍຄັກແຫຼະເນາະ. ຄວາມຄັກ ພີ່ນ້ອງເອີຍ ຄວາມສຸກຂອງຄົນເຮົາມັນບໍ່ຄືກັນ ມັນຕ່າງກັນຫຼາຍເນາະ. ຄືບ່າວຕຸກນີ້ໄດ້ມາສຳຜັດບັນຍາກາດຄືຈັ່ງຊີ້ເນາະ ມາຈິບກາເຟ ເບິ່ງວິຖີຊີວິດ ແນມລົງໄປເຫັນເຂົາເຈົ້າຕຳເຂົ້າ ເກືອໝູ ເກືອເປັດ ເກືອໄກ່ ຜູ້ຊິໄລ່ງົວໄລ່ຄວາຍໄປໄຮ່ໄປສວນເນາະ ຫຼືວ່າໄປລ້ຽງ ແລ້ວກະແນມໄປກໍຈະເຫັນຊາວບ້ານດຳໄຮ່ໄຖນາເນາະ. ອັນນັ້ນຄືຄວາມສຸກທີ່ແທ້ຈິງເນາະ ທີ່ແສນຈະບໍລິສຸດ ຫຼືວ່າເໜືອຄຳບັນຍາຍ ທີ່ເກັບເອົາມາຝາກມາຕ້ອນທ່ານຜູ້ຊົມ ທີ່ເຂົ້າມາຕິດຕາມຮັບຊົມ. ກະດັ່ງສອງເຖົ້ານີ້ແຫຼະພີ່ນ້ອງເອີຍ ເພິ່ນຢູ່ສອງຄົນເນາະ ກັບລູກກັບເຕົ້າອີກເນາະ ຢູ່ແຕ່ເທິງພູພີ້ ແຕ່ເພິ່ນກໍຍັງມີຄວາມສຸກທຸກໆຄັ້ງເນາະ ທີ່ທີມງານເຮົາເດີນທາງມາ ແລ້ວກະ ແຕ່ເພິ່ນນີ້ກະມາຕັ້ງເຮືອນຢູ່ທາງເທິງພີ້ເນາະ ມາເຮັດຢູ່ເຮັດກິນຢູ່ພີ້ ມີຊີ້ນມີປາເນາະ ເຂົ້າປາອາຫານ ກໍພາກັນມາເຮັດກິນຢູ່ໃນເຕົາໄຟຢູ່ທາງດ້ານໃນຂອງເພິ່ນນັ້ນເນາະ ໂດຍທີ່ວ່າເຮົາຢູ່ເຮືອນເກົ່າແກ່ບູຮານດັ້ງເດີມເນາະ ມຸງໃບຕອງຄໍເນາະ ບັນຍາກາດເຢັນສະບາຍເນາະ ເວລາລົມມານີ້ຖືວ່າເຢັນຄັກເຢັນແນ່ເລີຍແຫຼະເນາະ ແມ່ນບໍ່? ເຢັນແລ້ວເນາະ ຍາມນີ້ເດ້ ຄັກຢູ່ບໍ່? ຍາມຮ້ອນນີ້ຄັກເນາະ ນອນກາງຄືນເນາະ ຄັກຢູ່ເນາະ. ບັດຍາມໜາວເດ້? ຍາມໜາວເຢັນໆນະ ຍາມໜາວນີ້ມັນຊອດທາງເທິງ ຊອດທາງລຸ່ມ ຊອດທາງຂ້າງເນາະ. ມັນຫຼາຍບ່ອນຊອດພີ່ນ້ອງເອີຍ. ອ້າວ ຂອບໃຈເດີ. ແລ້ວຈັ່ງຂຶ້ນມາຖ່າຍຮູບກັບໝູ່ອີກນີ້ ໝູ່ຍັງບໍ່ທັນເຫັນຢູ່ນີ້ ໄປກ່ອນຂ້ອຍ. ອ້າວ ນີ້ຄືບັນຍາກາດໝູ່ບ້ານໃນຊົນນະບົດພີ່ນ້ອງເນາະ ສອງເຖົ້າເພິ່ນນັ່ງຈຸ່ມກັນ ເພິ່ນນັ່ງຈຸ່ມກັນເນາະ ແນມກັນ ເບິ່ງໜ້າກັນ ແລ້ວກະຍິ້ມກະຫົວ. ອັນນີ້ແຫຼະເອີ້ນວ່າຄວາມສຸກທີ່ແທ້ຈິງພີ່ນ້ອງເອີຍ. ບໍ່ຕ້ອງຈຳເປັນຕ້ອງມີທຸກ ພ້ອມທຸກສິ່ງທຸກຢ່າງເນາະ ເຮົາມາເຫັນຄວາມສຸກທີ່ເຂົາເຈົ້າໄດ້ຢູ່ພ້ອມໜ້າພ້ອມຕາ ພໍ່ແມ່ລູກ ແລ້ວກະມີເຮືອນຫຼັງໜຶ່ງເນາະ ປຸກຢູ່ຄືຈັ່ງຊີ້ ອັນນັ້ນຄືຄວາມສຸກທີ່ແທ້ຈິງເນາະ. ຄົນເຮົາຖ້າເຮົາຕັດໄດ້ທຸກສິ່ງທຸກຢ່າງ ເຮົາຈະມີຄວາມສຸກ, ແຕ່ຖ້າເຮົາມີຄວາມທະເຍີທະຍານ ຄວາມຢາກເຮັດ ຄວາມຢາກໄດ້ ຄວາມຢາກຮັ່ງ ຄວາມຢາກມີເນາະ ບຸກບືນ ຕື່ນເດິກລຸກເຊົ້າ ຫຼືວ່າບຸກບືນຫຼາຍເກີນຄວາມສາມາດຂອງຕົວເອງ ເຮົາຈະເກີດມີຄວາມທຸກເນາະ ທາງກາຍ ແລະກະຈິດໃຈ ພີ່ນ້ອງເນາະ. ສະນັ້ນ ອັນໃດທີ່ມັນປົດໄດ້ ອັນໃດທີ່ມັນປ່ອຍໄດ້ ເຮົາສາມາດປ່ອຍວາງໄປ ແລ້ວມາສຳຜັດບັນຍາກາດກັບບ່າວຕຸກຄືຈັ່ງຊີ້ ແລ້ວເຮົາຈະຮູ້ວ່າຄວາມສຸກທີ່ແທ້ຈິງ ມັນຢູ່ບໍ່ໄກຈາກໂຕເຮົາ. ຂໍພຽງແຕ່ເຮົາກ້າຍ່າງຂ້າມຜ່ານເນາະ ບົນພື້ນຖານໂຄງລ່າງທຸກສິ່ງທຸກຢ່າງ ອອກມາສຳຜັດບັນຍາກາດຄືຈັ່ງຊີ້ ແລ້ວເຮົາຈະມີຄວາມສຸກເນາະ ທ່ານຜູ້ຊົມເນາະ. ນີ້ຄືຮູບພາບບັນຍາກາດທີ່ບ່າວຕຸກໄດ້ມີໂອກາດເດີນທາງມາໃນ EP ທີ 2 ເນາະ ມາຖ່າຍທອດວິຖີຊີວິດ ແລະ ເອົາບັນຍາກາດສວຍໆງາມໆຈັ່ງຊີ້ມາຝາກມາຕ້ອນທ່ານຜູ້ຊົມ. ຖືວ່າບັນຍາກາດນີ້ເປັນບັນຍາກາດທີ່ຫາທ່ຽວຫາຊົມເນາະ ໝູ່ບ້ານທີ່ມີຄວາມເປັນທຳມະຊາດເນາະ ເປັນໝູ່ບ້ານເກົ່າແກ່ບູຮານດັ້ງເດີມເພິ່ນຈັ່ງຊີ້ນີ້ຍາກພີ່ນ້ອງເນາະ. ມື້ນີ້ໄດ້ນຳເອົາຮູບພາບບັນຍາກາດຄວາມສຸກມາແບ່ງປັນໃຫ້ກັບທ່ານຜູ້ຊົມແລ້ວເດີ ແລະກະ ຝາກທ່ານຜູ້ຊົມນັ້ນເຂົ້າໄປກົດຕິດຕາມ ກົດໄລ ກົດແຊ ເພື່ອເປັນຂວັນ ແລະ ກຳລັງໃຈໃຫ້ບ່າວຕຸກນີ້ໄດ້ມີກຳລັງໃຈມາຖ່າຍທອດວິຖີຊີວິດຂອງຊາວບ້ານໃນເຂດຊົນນະບົດຄືຈັ່ງຊີ້ ມາຝາກມາຕ້ອນທ່ານຜູ້ຊົມ. ພົບກັນໃໝ່ທ່ານຜູ້ຊົມໃນຄລິບໜ້າ. ສຳລັບຄລິບນີ້ ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.